ສິ່ງທີ່ເຈົ້າໃຝ່ຝັນທີ່ສຸດໃນຊີວິດຕອນນີ້ແມ່ນຫຍັງ? ຂ້ອຍຢາກໃຫ້ໂລກນີ້ມັນແຕກສະຫຼາຍ. ຂ້ອຍຢາກໃຫ້ຄົນຊົ່ວໆ ມັນໄດ້ຕາຍໄປຊະ. ເວລາໝໍໄດ້ຟັງແບບນີ້ແລ້ວ ໝໍອາດຄິດວ່າຂ້ອຍບ້າແມ່ນບໍ່? ບໍ່ດອກ, ໝໍບໍ່ຄິດແນວນັ້ນດອກ. ທຸກຄົນກໍຕ້ອງມີຄວາມຝັນເປັນເລື່ອງທຳມະດາ. ໝໍຄິດວ່າມັນເປັນເລື່ອງທຳມະດາຊິວະ? ແມ່ນ, ມັນເປັນເລື່ອງທຳມະດາທີ່ທຸກຄົນຈະມີຄວາມຝັນ. ແຕ່ເຈົ້າຄືຈະເຈີເລື່ອງລາວຮ້າຍໆມາຫຼາຍພໍສົມຄວນ. ແລະ ສິ່ງທີ່ເຈົ້າຢາກເຮັດຫຼາຍທີ່ສຸດໃນຕອນນີ້ແມ່ນຫຍັງ? ຂ້ອຍຢາກເປັນປີສາດທີ່ຄອຍໄລ່ຂ້າຜູ້ຄົນ. ໝໍເດ? ເຄີຍຄິດຢາກຈະຂ້າໃຜຈັກຄົນບໍ່? ໝໍກໍຄິດຢາກຈະຂ້າໃຜຈັກຄົນຄືກັນ. ຫຼັບໃຫ້ສະບາຍເດີ. ໄປດຽວນີ້! ເຮົາພົບສິ່ງນີ້ຢູ່ຮ່າງສົບຂອງວັນ. ເປັນຂອງຜູ້ຕາຍຫວາ? ບໍ່ໜ້າຈະແມ່ນ, ນອກຈາກວ່າລາວຊິເອົາມັນມາສັບຄໍຕົວເອງຫຼິ້ນ. ນອກຈາກນີ້ມີຫຼັກຖານອື່ນອີກບໍ່? ຄົນຮ້າຍບໍ່ຖິ້ມລາຍນິ້ວມື ຫຼື ຫຼັກຖານອື່ນໄວ້ເລີຍ. ມັນລົງມືແບບມືອາຊີບຫຼາຍ. ຄົນຮ້າຍເຈດຕະນາຄາດຕະກຳໃຫ້ເຫຍື່ອເບິ່ງ ໂດຍການມັດເຫຍື່ອຕິດກັບຕັ່ງ. ແລະ ມັນກໍໄດ້ລົງມືປາດຄໍເດັກ ແລະ ຕາມດ້ວຍເມຍຂອງລາວ. ຫຼືຄົນຮ້າຍອາດມີຫຼາຍກວ່າໜຶ່ງຄົນ? ແລະ ການຂ້າອາດເປັນການຂ້າເພື່ອລ້າງແຄ້ນ. ອາດຈະເປັນໄປໄດ້. ຫຼືວ່ານີ້ຈະເປັນສັນຍານບົ່ງບອກຫຍັງຈັກຢ່າງ? ໂອ້ຍ ຂ້ອຍຄິດວ່າໃຜ ຂໍໂທດ. ໂອ້ຍ ເຈັບບໍ່? ປົກປ້ອງອີ່ຫຍັງ? ປົກປ້ອງຕົວເອງບໍ່ໄດ້ເລີຍ. ໂອ້ຍ ເຈັບ ໂອ້ຍ. ມີລັກສະນະຄືຮອຍເຂັມ. ສົງໄສຢ້ານແມ່ນຄະດີໂຕກ່ອນ. ສະບາຍດີ. ມື້ນີ້ເບິ່ງສີໜ້າເຈົ້າຄືສົດໃສຂຶ້ນ. ມີຂ່າວດີຫຍັງບໍ່ນີ້? ເລົ່າໃຫ້ໝໍຟັງໄດ້ບໍ່? ຂ້ອຍຂໍເກັບເປັນຄວາມລັບໄດ້ບໍ່? ໂອເຄ, ຖ້າພ້ອມມື້ໃດລະຄ່ອຍບອກໝໍກໍໄດ້. ເບິ່ງໝໍເອງມື້ນີ້ກໍຮູ້ສຶກວ່າ ໝໍກໍມີເລື່ອງທີ່ໜ້າຍິນດີຄືກັນແມ່ນບໍ່? ແລ້ວໝໍສາມາດແຊໃຫ້ຂ້ອຍຟັງໄດ້ບໍ່? ໄດ້ຕົວະ. ມີແຕ່ອາຫານແຊບໆເລີຍມື້ນີ້. ກິນຫຼາຍໆລູກ. ດົນໆນີ້ມີຄົນມາກິນເຂົ້ານຳພໍ່ຢູ່ບ້ານ. ອ່ະ ປົກປ້ອງ ຂອງມັກລູກນີ້. ຂອບໃຈພໍ່. ປົກປ້ອງເຂົ້າຫາເພິ່ນເອົາກະເປົາໃຫ້ໄດ້ບໍ່? ເດ້. ພໍ່ ອັນນີ້ຂອງຝາກ. ຂອບໃຈ ຂອບໃຈລູກ. ບໍ່ໜ້າຊິເສຍເງິນເສຍຄຳເລີຍລູກເອີຍ. ແໜ່ງນີ້ ໜ້າຮັກຄືກັບປົກປ້ອງມັນເລົ່າໃຫ້ພໍ່ຟັງອີ່ຫຼີເນາະ. ຫື? ປົກປ້ອງເລົ່າຫຍັງໃຫ້ພໍ່ຟັງ? ໂອ້ຍ ກະຊິໄດ້ເລົ່າຫຍັງ ກະເວົ້າແຕ່ແນວດີໆແຫຼະເນາະພໍ່ເນາະ. ແມ່ນ. ພໍ່ຢ່າໄປເຊື່ອລູກຊາຍພໍ່ຫຼາຍເດີ້. ແຕ່ວ່າພໍ່ວ່າເລື່ອງດີໆມີແລ້ວເດ້. ວ່າແຕ່ພວກລູກທັງສອງພ້ອມມື້ໃດ ພໍ່ຈະໄດ້ໄປທາບທາມຜູ້ໃຫຍ່ທາງລູກ. ລອງເບິ່ງເອກະສານ. ຜູ້ກໍ່ເຫດໄດ້ມີການສີດເຕໂຕໂດທັອກຊິນໃຫ້ກັບເຫຍື່ອ, ເຮັດໃຫ້ເຫຍື່ອມີອາການມຶນຊາ ແລະ ເປັນອຳມະພາດໃນໄລຍະໜຶ່ງ, ເຮັດໃຫ້ເຫຍື່ອບໍ່ມີແຮງຕໍ່ສູ້ ກ່ອນທີ່ຈະມີການລົງມືຄາດຕະກຳ. ສະແດງວ່າຜູ້ກໍ່ເຫດກັບຜູ້ຕາຍໜ້າຈະຮູ້ຈັກກັນ. ອັນນີ້ກໍມີຄວາມເປັນໄປໄດ້. ເຮົາສາມາດສະຫຼຸບໄດ້ເລີຍບໍ່ວ່າ ທັງສອງອາດຈະມີຂໍ້ຂັດແຍ່ງທາງດ້ານຜົນປະໂຫຍດອີ່ຫຍັງຈັກຢ່າງ? ແລ້ວ ຮູບສັນຍະລັກນີ້ນະ ມັນມີຄວາມຄ້າຍກັບຮູບຂອງຕາຊິງເລີຍ. ມັນໝາຍຄວາມວ່າແນວໃດກັນແທ້? ຫຼືວ່າຜູ້ກໍ່ເຫດຕ້ອງການຈະສື່ເພື່ອຮຽກຮ້ອງຄວາມຍຸຕິທຳ? ແຕ່ວ່າມັນກໍເປັນແຄ່ພຽງກຸ່ມນັກເລງທຳມະດາເດ້ລະ. ແລ້ວຈະມີຄວາມຍຸຕິທຳອີ່ຫຍັງໃຫ້ມັນຮຽກຮ້ອງ? ຖ້າເປັນຄືພວກເຮົາຄິດ, ເຊື່ອວ່າການຄາດຕະກຳຈະຕ້ອງມີການເກີດຂຶ້ນອີກ. ສະແດງວ່າພວກເຮົາຈະຕ້ອງມີການຈັບຕາເບິ່ງເຫຍື່ອລາຍຕໍ່ໄປ. ແລ້ວໃຜລະ ຊິເປັນເຫຍື່ອລາຍຕໍ່ໄປ? ໂລນະ ຂ່າວຂອງມັນກັບບັກຊ້າງຫັ້ນຫວາ? ເອີ ໄດ້ຍິນຢູ່ ກຳລັງຊິອອກໄປ. ເພັດບໍ່ໄດ້ມາປະຊຸມວ່າຊັ້ນ? ບໍ່ເຫັນເຂົ້າຫ້ອງການເລີຍນະ. ຫຼັບໃຫ້ສະບາຍເດີ້. ເຫັນມັນແລ້ວ ກຳລັງເລັ່ງຈັບມັນຢູ່ ມັນກຳລັງນຳມັນ. ໄປໃສມາ? ປົກປ້ອງ, ເຮົາຄິດວ່າພວກເຮົາອາດໂຟກັສຜິດຈຸດກໍໄດ້. ຜິດຈຸດແບບໃດ? ນີ້ອາດເປັນປະເດັນສຳຄັນໃນການຈູງໃຈກໍ່ເຫດຄາດຕະກຳໃນຄະດີນີ້ກໍເປັນໄດ້. ແຟ້ມໃນຄະດີນີ້ເມື່ອ 20 ປີກ່ອນ ຂອງແກ້ງບັກວັນ. ພວກມັນທັງໝົດລອດຈາກຄະດີນີ້ໄປໄດ້ ແລະ ທີ່ສຳຄັນ, ພໍ່ຂອງໂຕເປັນຄົນຮັບຜິດຊອບຄະດີນີ້ທັງໝົດ. ປົກປ້ອງ, ເຮົາຄິດວ່າພໍ່ກັບແຟນໂຕອາດຈະຮູ້ກໍໄດ້ ວ່າໃຜເປັນຄົນຮ້າຍຂອງຄະດີນີ້. ດຽວເຮົາຊິອອກໄປເບິ່ງອ້ອມບ້ານກ່ອນ ວ່າມີຫຍັງເກີດຂຶ້ນບໍ່. ພໍ່ ພໍ່ເປັນຫຍັງ? ເອົ້າ ແນງ ມາຈັ່ງໃດລູກ? ພໍ່ເຮັດໄດ້ແນວໃດ? ພໍ່ເຮັດກັບຄອບຄົວແນງແບບນີ້ໄດ້ແນວໃດ? ລູກເວົ້າເຖິງຫຍັງ ພໍ່ບໍ່ເຂົ້າໃຈ. ລືມໄປ ຄົນຄືມຶງ ມັນບໍ່ຄວນເປັນພໍ່ຄົນ. ລູກເຂົ້າໃຈຜິດຫຍັງບໍ່ນີ້? ໃຈຄໍມຶງເຮັດດ້ວຍຫຍັງ? ມຶງຄືກ້າຂ້າເດັກນ້ອຍໄດ້ລົງ? ແນງ ພໍ່ຂໍໂທດ ພໍ່ບໍ່ໄດ້ຕັ້ງໃຈໃຫ້ມັນເປັນແບບນີ້ ແຕ່ພໍ່ຂອງແນງບັງຄັບໃຫ້ພໍ່ຕ້ອງເຮັດແບບນີ້ເດ້. ບໍ່ເຄີຍສຳນຶກຜິດເລີຍແມ່ນບໍ່? ຄົນຄືມຶງບໍ່ສົມຄວນຕາຍດອກ. ຕາຍມັນຍັງງ່າຍເກີນໄປ. ມຶງຕ້ອງໄປຊົດໃຊ້ກຳຂອງມຶງຢູ່ໃນຄຸກ. ແນງ ແນງລູກ. ເປັນຫຍັງມຶງຄືເຮັດກັບກູຈັ່ງຊີ້? ໃສເຮົາເປັນສ່ຽວຮັກກັນບໍ່ແມ່ນຫວາ? ສ່ຽວກັນກໍເຮັດກັນຈັ່ງຊີ້ຫວາ? ກູເຮັດຫຍັງໃຫ້ມຶງ? ໂອ້ ເອີ ມຶງບໍ່ຮູ້ອີກ. ການເຮັດທຸລະກິດ ມັນກໍຕ້ອງມີກຳໄລ ມີຫຼຸບທຶນ ມີຂາດທຶນ ເປັນຂອງທຳມະດາຕົວະ. ຂາດທຶນ? ຮະ ຂາດທຶນຫວາ? ໃສມຶງຄືບອກກູວ່າໃຫ້ກູລົງດິນ ແລ້ວມຶງລົງເງິນ ແລ້ວເປັນຫຍັງ? ແລ້ວເປັນຫຍັງໂຮງແຮມນີ້ຄືອອກຊື່ມຶງຄົນດຽວ? ຮະ ມຶງອະທິບາຍມາດູ. ມຶງຫາກໂງ່ເອງ ມຶງຫາກມັນໂງ່. ມຶງຫັ້ນເປັນຮອດທະນາຍ ມຶງກໍຍັງໂງ່ຢູ່. ມຶງຟັງເດີ ມຶງເອງເປັນຄົນເຊັນມອບໃບຕາດິນໃຫ້ກູ ແລ້ວມຶງຊິມາໂທດກູໄດ້ຈັ່ງໃດ? ຄັນວ່າກູໂກງ ເຊີນມຶງໄປຟ້ອງເອົາໂລດ. ໄປເລີຍ ບັກໂງ່ ບັກໂງ່. ຈັບພໍ່ໄປຊະ. ພໍ່ມັນຊົ່ວ. ພໍ່ມັນບໍ່ແມ່ນຄົນ. ບັກໂງ່ ບັກທະນາຍໂງ່. ໄດ້ ມຶງຖ້າເບິ່ງວິທີຂອງຄົນໂງ່. ມຶງຊິເຮັດຫຍັງໃຫ້ກູ? ປິດປາກມັນ. ເຮີ້ຍ ຊິເຮັດຫຍັງໃຫ້ກູ? ຈັດການ. ມຶງຢ່າເຮັດລູກກູ. ເກັບມັນ. ໂອເຄທຸກຄົນ, ເຮົາຊິແບ່ງທີມອອກເປັນສອງທີມ, ທີມໜຶ່ງໄປບ້ານປົກປ້ອງ ແລະ ອີກທີມໜຶ່ງໄປຫ້ອງເຮັດວຽກຂອງໝໍແໜງ. ປົກປ້ອງ, ໂຕຊິໄປກັບທີມໃດ? ເຮົາ ຂໍໄປຈັບພໍ່ດ້ວຍຕົວເອງ. ຊັ້ນໂຕໄປກັບເຮົາ. ນີ້ແມ່ນເອກະສານຄຳສັ່ງກັກໂຕຂອງໝໍແນງ. ພວກໂຕສອງຄົນໄປກັບລາວ. ຮັບຊາບ. ໄປ. ເຖິງເວລາແລ້ວແມ່ນບໍ່? ຫຼັບໃຫ້ສະບາຍເດີ. ໂອ້.